ສະບາຍດີພີ່ນ້ອງໝົດທຸກຜູ້ທຸກຄົນເດີ ກັບມາຕຶກເບັດອີກແລ້ວມື້ນີ້. ເຫັນເພິ່ນໄດ້ປາແລ້ວກໍຍ່າງມາໂລດ. ອ້າຍເພິ່ນຕຶກຢູ່ທາງຂ້າງກັນ. ແມ່ນປາໃຫຍ່ບໍ່ອ້າຍ? ໂອ້ ຄັກເນາະ ເຮົາມື້ນີ້ເອົາແຕ່ເຊົ້າເລີຍ. ໄດ້ຜູ້ລະໂຕລະໂຕ ໂຕນີ້ໂຕໃຫຍ່ ຂ້ອຍໄດ້ໂຕນ້ອຍເດ້. ໄດ້ແລ້ວ ໄດ້ແລ້ວ. ໂອ້ ໄດ້ແລ້ວພີ່ນ້ອງເອີຍ ມາເດີ ມາຕຶກເບັດ. ເກືອບ ນີ້ ເຫັນບໍ່? ເກືອບເນາະ. ກິນລິນ ຄັນຂ້ອຍບໍ່ຕ້ອງບໍ່ໄດ້. ຄັນບໍ່ເອົາຫອຍອອກນີ້. ນີ້ ແຫກໝານໃຫ້ເຮົາເລີຍເດ້. Yes. ມື້ນີ້ຄືໆຢູ່ເດ້ເນາະ. ເດ້ ລາວໄດ້ໂຕບັກໃຫຍ່ ໂຕນີ້ໂຕໃຫຍ່ ຂອງຂ້ອຍໂຕນ້ອຍ ກໍຄືຊິແມ່ນໂຕແມ່ແຫຼະໂຕນີ້ ເບິ່ງ. ໂຕແມ່ນີ້ ແມ່ໄຂ່ ເນາະ. ອ້າວ ມື້ນີ້ເຮົາເອົາແຕ່ເຊົ້າເວີຍ ຄັກດີ. ປາໄຮບຣິດ ປາເຢໂລແບັດໄດ້ສອງໂຕນ້ອຍ. ມື້ອື່ນມາອີກວ່າຊະ? ບໍ່ ມື້ອື່ນພັກຜ່ອນ. ໂອ້ ຄືກັນຂ້ອຍ ມາສອງມື້ລະ. ໂອ້ ມື້ວານນີ້ຈະມາ ໂຕຈະວ່າຈະອັນນັ້ນເນາະ. ຄືຊິຖືກໝ່ອງນີ້ແຫຼະມື້ນີ້ ເບິ່ງຄືໆ ຈັດການລົງໄປເອງໄອ້ສັກເອີຍ. ຂະໜາດນ້ຳບໍ່ເໜັງ. ບໍ່ມີຫຍັງ ກໍບໍ່ວ່າດອກເນາະ ຄືວ່າຖ້າລົມ ບັດບໍ່ລົມກໍຄືກິນຢູ່. ເອົາແຕ່ໂຊກ ເອົາແຕ່ໂຊກເບິ່ງ. ມາຮັກມື້ນີ້ແມ່ນໝານແຕ່ເຊົ້າ ໄດ້ຜູ້ລະໂຕແຫຼະ. ທາງນີ້ກໍຟ້າວແລ່ນເອົາປາ ບໍ່ຮູ້ວ່າປາຫຍັງ ບັດມາໄດ້ ປາໄຮບຣິດໃຫຍ່ວ່າຊັ້ນ. ໂອເຄຢູ່ ດີໄປເຮົາມື້ນີ້ ໄດ້ຕິດຄູເລີໄປແລ້ວຕອນເຊົ້າ. ລາວກໍບໍ່ໄດ້ເອົາລົງຫຼາຍຄັນ ເອົາໜ້ອຍໆຄັນໜຶ່ງ ຫາກເພິ່ນຊິເຂົ້າມາເພິ່ນກະໄດ້ ແລ້ວແຕ່ໂຊກແຕ່ໝານແຕ່ລະມື້. ຈັກໜ້ອຍກໍເບິດ ຮອດຍາມ ຈັກໜ້ອຍກໍເບິດ ຍາມປາກິນ ທ້າຍເດືອນ 3 ນີ້ ທ້າຍເດືອນ 3 ນີ້ກໍເບິດແຫຼະ. ຕົ້ນເດືອນ 4 ກໍເລີ່ມຫ້ວຍລົງແຫຼະ ປາ. ເດ້ ແຖວນັ້ນກໍມີ ອັນ ເຂົາເຈົ້າກໍມາຕຶກຄືກັນ. ວັນເສົາວັນທິດແມ່ນວ່າ ອັນ ຄົນລົງເຕັມໜອງໂລດນະ. ແຕ່ຕອນສວຍໄປອີກກໍຊິຍ່າງໄປຫາເລາະເບິ່ງເຂົາຢູ່ແຖວໄກໆພຸ້ນ ເພາະວ່າເປັນແຖວຕໍ່ກັນໄປເລີຍ. ອັນນີ້ກໍແມ່ນປາທີ່ເຈົ້າຂອງໄດ້ ໄດ້ໂຕໜຶ່ງແຕ່ເຊົ້າ ແລ້ວກໍເຢໂລແບັດສອງໂຕ ປາໃຫຍ່ໂຕໜຶ່ງ. ບາງຄົນເຂົາເຈົ້າກໍພາຍເຮືອມາຕຶກເບັດ ເອົາເຮືອນ້ອຍມາຕຶກ ແຕ່ລະຄົນກໍ ມັນຄົນລະຄົນລະຄົນຫັ້ນເດ້ ພາຍເຮືອພາຍເອົາ ແບບນັ້ນໄດ໋. ພາກັນມາຕຶກເບັດຫຼາຍ. ມື້ນີ້ອາກາດດີເດ້ ອາກາດລົມພັດ ລົມຄ່ອຍໆເຂົ້າມາ. ປາເຂົ້າຝັ່ງ. ເຕົ່າກິນເບັດ ຂາດໄປແລ້ວ ຫຼຸດໄປແລ້ວ. ເຕົ່າບໍ? ໂອ້ ປາຟ້າອ່ອງ ໂອເຄ. ດຶງ ແລ້ວແຕ່ວ່າປາໃຫຍ່ຕິ? ບໍ່ແມ່ນ ປາຟ້າອ່ອງວ່າຊັ້ນ. ເພິ່ນກໍມາຕຶກຄືກັນ ມາຕຶກນຳກັນ. ຄົນລາວກໍມາ ມາຫຼາຍ ເຕັມໜອງມື້ນີ້. ຢູ່ເປັນຈຸ່ມເປັນຈຸ່ມ ຈຸ່ມໃຜຈຸ່ມມັນ. ອ້າວ ໄປກິນຂະໜົມໄປ ໄປຂາຍໄປ. ໂອ້ ສົງໄສລາວໄດ້ປາ ຫາເບິ່ງປາເນາະ. ໂອ້ ໂຈ ໄປຕໍ່ໆກັນເລີຍ. ມາຍ່າງເລາະຫຼິ້ນ. ສະບາຍດີອ້າຍ ປາບໍ? ໂອ້ ລາວຢູ່ຫັ້ນ. ໂອ້ ສະບາຍດີເອື້ອຍ ສະບາຍດີ. ໄດ້ຢູ່ບໍ່ເອື້ອຍ? ເດ້ໆ ປ້າ ຮະ? ໂອ້ ເຕົ່າ ຂ້ອຍເຫັນມັນໜ້ອຍໜຶ່ງ. ເດ້ໆໆ ໂອ້ ປ້າຟ້າ ໂຈ້ ໂຈ້ ໂຕບັກໃຫຍ່ລູກ. ວ້າວ ຖ້າເບິ່ງເດີ. Yes ມັນຫຍັງຫັ້ນລູກ? ໂອ້ ອ້າວ ຝົນໂຕບັກໃຫຍ່. ປາຟ້າໄດ໋ລູກ ບໍ່ແມ່ນເຕົ່າລູກ ບໍ່ແມ່ນເຕົ່າ ເຕົ່າເດ້. ໂອ້ ພຸ້ນນະ ປາຟ້າເທີໂດ. ນີ້ຄືປາຟ້າ ປາໃຫຍ່ກໍໄດ້ບໍ່ອ້າຍ? ໂອ້ ມັນກິນເລິກແທ້. ໄປຍ່າງໄປດິນຕໍ່ໄປອີກ ມາ ໄປອີກກ່ອນເດີເອື້ອຍເດີ. ພາກັນໄປເລາະດິນນີ້ ອັນນັ້ນກໍແມ່ນອ້າຍກັບເອື້ອຍ ຮູ້ຈັກກັນອີກ. ສະບາຍດີອ້າຍເອື້ອຍ ນີ້ຢູ່ແຖວນີ້ກໍມີຫວ່າງ. ໂອ້ ປາແຕບ ຖ້າເຈົ້າເດີນໄປສະບາຍດີ ອັງໂກ ລົງໄປ ສະບາຍດີເດີ. ມາເດີຈ້າ. ໂຊຄິວ ໄປແມ່ລູກ ໄປດິນນຳນ້ອງ ໄປດິນ. ເຢິກ ເຢິກລູກ ເຢິກ. ອໍ ເຈີ ເຈີ ເຈີ. ຖ້າເຢິກ ຊື່ເພິ່ນຖ້າເຢິກນ້ອຍຫັ້ນເດ້. ສະບາຍດີເພິ່ນວ່າ. Oh my god. So cute ບໍ່ລູກ? ໂອ້ ແມ່ນ ໄປເຂົ້າຫ້ອງ. ຖ້າເຢິກຕ້ອງເອົາມາເຂົ້າກ້ອງ. ໂອ້ຍ ເພິ່ນໃຫ້ມາສູບອາກາດສົດກະຄັກເລີຍເວີຍ. ນີ້ ລົງຊົມວິວ ເພິ່ນກໍມານອນນຳ. ໂອເຄຢູ່. ເດ້ ສະບາຍດີພີ່ນ້ອງ ລັກກີ້. ນີ້ ພາຍ່າງເລາະໄປອີກ ເລາະໄປຈົນສຸດສາຍ ມີແຕ່ຄົນລາວມາຕຶກເບັດແຖວນີ້ ຈົນສຸດຄູໄປເລີຍ. ໄດ້ຜູ້ລະເລັກລະນ້ອຍ ຜູ້ລະໂຕສອງໂຕວ່າຊັ້ນ. ມັນຍັງບໍ່ທັນໄດ້ອັນນັ້ນ ຍັງບໍ່ທັນຄ່ຳເທື່ອ ກຳລັງຮອດຕອນທ່ຽງຕອນນີ້. ບັນຍາກາດດີດີ ບໍ່ຮ້ອນບໍ່ໜາວ ພໍດີງາມຊ່ຳນີ້ ແດດແປງແສງ. ໄດ້ຈັກໂຕເດ້ອ້າຍເອີຍ? ມາລູກມາ. ໂອ້ ວ້າວ ລຸງເປັນໄດ້ຈັກໂຕ? ມີງູ ໄດ້ຈັກໂຕ? ໄດ້ໂຕໜຶ່ງຫວາ? ໂອ້ ໂອ້ ນ້ອງຄືກັນໄດ໋ຫັ້ນ. ຮະ? ໂອ້ ເບິ່ງ ສະມາວ່າແນວນັ້ນ. ວ້າວ ອ້າຍລາວກໍໄດ້ໂຕບັກໃຫຍ່. ວ້າວ ໄດ້ໂຕໜຶ່ງລູກ. ໂອເຄ ຈັກໜ່ອຍຊິສວຍພຸ້ນໄດ້ອີກ. ໂຈ້ ແມ່ນໃຜຫັ້ນລູກ? ໂຈ້ເດີນ. ວ້າວ ປານ້ອຍ ປານ້ອຍ ສະບາຍດີເອື້ອຍ. ຕາໂຈ້ເດີນ ຂ້ອຍຖາມເພິ່ນວ່າແມ່ນໃຜຫັ້ນ? ປານ້ອຍເພິ່ນວ່າ. ເບັດຂອງກັນຕອນນີ້ ນັ່ງຢູ່ສາງເບັດ ປາດຶງຫຼາຍຈົນເບັດຂອງ. ມ່ວນ ມ່ວນ ມື້ນີ້ມ່ວນ ຄົນຫຼາຍ. ມີຫຍັງເອື້ອຍ? ຮະ? ກ່ອນມື້ນີ້ນ້ອງຈັ່ງຊິຍ່າງມາໃໝ່ເດີ ໄອ້ປິນເດີ ໂຊກດີເດີ. ບາຍ. ຍ່າງໄປເລື້ອຍໆ ໄອ້ດອກກຸຫຼາບເຄືອວ່າຊັ້ນບໍ? ເຫັນບໍ່? ກໍງາມຕາມທຳມະຊາດ. ກັບມາແລ້ວຈ້າ ມາອີກແລ້ວ ກັບໄປກັບມາ. ໂຈ້ຍ່າງວຽນມາທາງນີ້ເດີ ກອງໄຟ. ນີ້ອາຫານລາວມາສູ່ກິນ ຂຽບໝູກັບແຈ່ວມະເຂືອ ໃສ່ເຫັດ ໄປກິນໂລດ. ແປງມາ ຂອບໃຈນະຈ້າເອື້ອຍ. ຈັບໄດ້ເລີຍ ມັນເປັນຕາແຊບ. ນາ ມັນບໍ່ໄດ້ເປັນຫຍັງດອກ. ໂອ້ ມ້ກໍຂຶ້ນ ດອກໄມ້ທຳມະຊາດ. ດອກໄມ້ທຳມະຊາດແຄມໜອງ. ເຮົາມາອັນນີ້ເບິ່ງ ແມ່ນເອົາ ເປັດກິນລົມຊົມວິວ. Good luck ວ່າຊັ້ນຕິ Uncle good luck ເດີ. Good luck. ຄົນມາຫຼາຍພີ່ນ້ອງເອີຍ ຈັກຄົນລາວ ຄົນຂາວ ຄົນຫວຽດ ເຕັມໜອງເລີຍມື້ນີ້ ຈັ່ງວ່າພາໄປຍ່າງເລາະເບິ່ງ. Yes ໄປຫາແຕ່ລະຄົນໄດ້ບໍ່. ໄດ້ຕື່ມອີກບໍ່ອ້າຍ? ໄດ້ອີກບໍ່? ໄດ້ຂອບ ໂອ້ ລາວໄດ້ສາມໂຕ ປາກົດໂຕໜຶ່ງ ປາໃຫຍ່ສອງໂຕ. ສາມໂຕບໍ່ລູກ? ເປັນສາມ ເປັນສາມໂຕ. ອ້າຍເພິ່ນຕຶກຂ້າງກັນໄດ້ສາມໂຕ. ໄປ ຮະ ຍ່າງມາເລາະເບິ່ງອີກ. ຂາວເພິ່ນກໍມາຕຶກຄືກັນ. ເອເວັນ ເອເວັນມາແລ້ວ. ວ້າວ ເອເວັນ ເອເວັນມາແຕ່ໃສ? ຫື? ເອເວັນມາແຕ່ໃສ? ເອເວັນຄິດຮອດຈໍເດີນບໍ່? I bring my tractor. ແມ່ນບໍ່? ໂອ້ ເອົາ ນີ້ ປາກິນເບັດ. ໂອ້ ເອົາເບັດລົງໂດດກະໝານໂດດໄດ໋ນີ້. ເປັນຈັ່ງໃດອ້າຍ ຕິດບໍ່? ເອົາເບິ່ງ ເອົາເບິ່ງ ເອົາເບິ່ງ. ອັນນີ້ແມ່ນນ້ອງສາວຂ້ອຍເຫັນ ປາໃຫຍ່ວ່າຊັ້ນ. ເອົາເບິ່ງບັດນີ້ ເອະ ປາຫຍັງເດ? ໃຫຍ່ໄດ໋ຫັ້ນທີນາ. ເສັດບັດນີ້ ເສັດ ເສັດບັດນີ້. ເອົາ ເອົາເບິ່ງ ໃຫ້ໂຕດຶງເຂົ້າມາເອງເບິ່ງຫັ້ນ. ເຂົ້າມາ ເຮົາດຶງເຂົ້າມາ ບໍ່ຂາດດອກ. ຂາດກໍປ່ອຍມັນໄປເລີຍ. ເອົາ ເອົາຄັກໆ ບັດນີ້ ເອົາ ເອົາທ່າໃດເດ? ຖ້າລຸ້ນເບິ່ງວ່າຊິເປັນປາຫຍັງ. ເອົາ ເອົາເບິ່ງທີນາ ປາໃຫຍ່ໃສ່ ຢ່າ ປາໃຫຍ່. Yes yes yes. Come on ທີນາ ໂຕໃຫຍ່ແທ້ໆ ເດ້ຫັ້ນ. ຮະ? ໂອ້ ເຫັນຮອດໂຕ ໄປແລ້ວ. Be careful ເດີ. ໂອເຄ ເອເວັນ ເອເວັນເທີນ ໄປເດ້. ເກັ່ງຂະໜາດ ເອື້ອຍຂ້ອຍມີເບັດ. ອ້າຍລະໄດ້ປາ ຖືກຢູ່ຕະກະ ແມ່ນບໍ່ອ້າຍ? ໃຊ່ເດ້. ໂອ້ ໄປໄກອີ່ຫຼີເນາະເພິ່ນເນາະ. ໂອ້ ເຮັດຈັ່ງໃດ ປາຢູ່ໃສລະບັດນີ້? ເບິ່ງ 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 ນ້ອງຕັກໃຫ້ກໍໄດ້ຄັນອັນນີ້. ເອົາຕາ ເດ້ ປາໃຫຍ່ ປາ ມັນເປັນປາກົດ. ໄດ້ປາກົດ ໄດ້ປາກົດໂຕບັກໃຫຍ່. ຂ້ອຍວ່າມັນດຶງຢາກແ ອຍໜຶ່ງ. ປາກົດໃຫຍ່ ປາກົດຂາວ. ອືຮຶ ຕາດຽວກໍໄດ້ເພິ່ນກິນ. ອືຮຶ ໄດ້ເບັດສູງສຸດບໍ່ຈັກ? ໂອ້ ເບັດສູງ. ບໍ່ ອ້າຍຈອມອະ ປາກົດຂາວ. ມັນຄ້າຍໆກັນເນາະ ເພິ່ນກິນ. ຕົວນີ້ມັນໂຕບັກໃຫຍ່ ໂຕຂາວອີກ ງາມ. ໄປເຮັດອັນນັ້ນ ເຮັດນ້ຳແກງກະປຸ້ນ. ເຮັດກິນກໍແຊບ. ອືຮຶ ຂ້ອຍສ່ວນຫຼາຍຂ້ອຍໄປ ຈະໄປເຮັດຫຍັງກິນນະ? ອາຮະ ຂ້ອຍໄປຈືນແລ້ວຂ້ອຍເຮັດຜັດເຜັດ. ໂອ້ ຢາ ແມ່ນ ໃສ່ຜັດເຜັດ ໃສ່ອັນນີ້ ອືຮຶ ໃສ່ໝາກພ້າວນະ. ໂອເຄ ໂອເຄ ລະເອົາໄປທອດກ່ອນ ຫຼັງຈາກນັ້ນ ເພາະວ່າໃຫ້ມັນ ຊີ້ນມັນຫັນເຂົ້າເດ້. ຊີ້ນມັນຫັນເຂົ້າແລ້ວມັນບໍ່ມີຄາວ. ນ້ອງຫັ້ນມັກເຮັດປາປັ້ນນີ້ລະຫັ້ນ. ແມ່ນບໍ່? ປາປັ້ນເຮົາໃສ່ເຄື່ອງຫຼາຍເດ້ ຜັກຊິງໄຄ ໃບຂີ້ຫູດ ບັກເຜັດແຫ້ງ ຫົວບັກທຽມ. ໄປຈັ່ງຊັ້ນນີ້ໄດ໋ ຄັນມີຜັກຂະແຍງອັນກະໃສ່. ຢ່າ ງາມອ້າຍ ດີເລີຍນະ ແຕ່ມັນອັນນີ້. ໂອ້ ໄດ້ປາໂຕບັກໃຫຍ່ ວ້າວ ວ້າວ Come on, come on, come on, come on. ເບິ່ງພີ່ນ້ອງ ໄດ້ປາໂຕບັກໃຫຍ່. ວ້າວ ຈະໄດ້ເດນີ້ ໄດ້ປາໄຮເບີດໃຫຍ່ສາມໂຕ. ອັນນີ້ມັນປາແຊນແບດ ທ່ຽວນີ້ໄດ້ປາແຊນແບດຫຼາຍໂຕເຕີບພີ່ນ້ອງເອີຍ. ອັນນີ້ໂຕບັກໃຫຍ່ ບັກໃຫຍ່ຄືກັນ ແຊນແບດ. ໄດ້ປາກົດນຳອີກໂຕບັກໃຫຍ່ ໄດ້ປາກົດໃຫຍ່ແທ້ໃຫຍ່ວ່າ ພຸ້ນນະ ປະມານຈັກພາວນີ້ນີ້ ໂຕຄະລຸຄະເລີຢູ່. ຊິແມ່ນປະມານ 20 ພາວ 10 ກິໂລນີ້ແຫຼະ. ດຶງມາຈົນຊິບໍ່ໄດ້ ຄວາມເພິ່ນໃຫຍ່. ຄ່ຳຍາມແລງ. ສຳລັບຄລິບນີ້ກໍຈົບລົງພຽງເທົ່ານີ້ເດີພີ່ນ້ອງ. ຂອບໃຈຫຼາຍໆທຸກຜູ້ທຸກຄົນທີ່ເຂົ້າມາເບິ່ງມາຮັບຊົມ. ຄລິບໜ້າເຈີກັນໃໝ່. ບາຍ.